ພີ່ນ້ອງມາເບິ່ງ ເບິ່ງວິທີເພິ່ນເຈາະນ້ຳບາດານນີ້ພີ່ນ້ອງ ເຈາະນ້ຳສ້າງນ້ຳບາດານ. ໄດ້ຈັກມື້ແລ້ວເຈາະນີ້? ມື້ທີສີ່ມື້ນີ້ ສາມມື້ ສາມມື້ ມື້ທີສີ່ມື້ ສີ່ມື້ນີ້ບໍ? ເອີ ໂອ້ ໄດ້ສີ່ມື້ນີ້ ສີ່ມື້ນີ້ແຫຼະພີ່ນ້ອງ. ໂອ້ ເພິ່ນເຈີຫີນຫາດໃຫຍ່ ຫຼືວ່າຫີນຫາດໃຫຍ່ຮະ? ໂອ້ ຄັກເນາະ ຄັກ ຄັກ ຄັກ. ປູມັນ ປູມັນ ປູມັນເພິ່ນວ່າ ໄດ້ ຂຶ້ນມາໄດ້ເສີຍເນາະ ຫີນໃຫຍ່ຊີ້ເນາະ. ແຕ່ວ່າມັນເຈາະພໍ້ຫີນຫາດນີ້ ຫີນຂຶ້ນມາເທິງບໍ່ນີ້. ນີ້ກໍແມ່ນຫົວໜ້າວິຊາການເພິ່ນເດ້ນີ້ ເອີ ຍົກໂປ້ ຫົວໜ້າວິຊາການເພິ່ນເດີ. ຫົວໜ້າໃຫຍ່ ຫົວໜ້າໃຫຍ່ ຫົວໜ້າໃຫຍ່ວ່າ. ໂອ້ ມາຫຼາຍຫົວໜ້າແທ້. ອັນນີ້ກໍຜູ້ຄຸມພວງມາໄລເດ້. ສົນໃຈຕິດຕໍ່ເບີໂທ 030-477-1150. ໂອ້ 030 ເທົ່າໃດ? ຕິດຕໍ່ 477-1150. 477-1150 ເບີໂທຕິດຕໍ່ເພິ່ນເດີພີ່ນ້ອງ 477-1150 ເນາະ. ອັນນີ້ຖືວ່າເພິ່ນບໍລິການເຈາະນ້ຳບາດານ ພີ່ນ້ອງເອີຍ. ອັນນີ້ແມ່ນເຈົ້າຂອງບໍ່ນ້ຳນີ້ເນາະ ເຈົ້າຂອງຜູ້ຈ້າງເດ້ນີ້. ເອີ ຂີ່ກະບັງບິນເລີຍ ຂີ່ກະບັງບິນ ກະບັງບິນ ບິນບໍ? ເອົາ ຂ້ອຍຂີ່ກະບັງບິນຂຶ້ນ. ອ່ະ ມື້ນີ້ພາພີ່ນ້ອງມາເບິ່ງວິທີການເຈາະນ້ຳພີ່ນ້ອງ ເຈາະນ້ຳສ້າງນ້ຳບາດານ ທາງລາວ ສປປ ລາວ. ເປັນຈັ່ງໃດ ຊິໄລ່ເອົາຫີນຫາດຂຶ້ນບໍ່? ຫີນຫາດ ຫີນຫາດ. ອໍ ຫີນຂອງແທ້ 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 ຫີນລາຄາແພງເນາະ ລາຄາແພງ ເຂົ້າສະເປັກ. ໂອ້ ຊ່າງເພິ່ນ ຊ່າງນີ້ຫຼາຍເດ້ ຊ່າງນີ້ ສີ່ຊ່າງພຸ້ນເດີ. ບໍ່ແມ່ນ ແຕ່ວ່າເອົາເຊືອກມັດຂາເດ້ ເອີ ເອົາຂາມາຢ່ອນລົງນີ້ ເອົາຂຶ້ນມາເນາະ. ເບິ່ງວິທີເອົາທໍ່ຂຶ້ນ ທໍ່ກັນສຽງ. ສົນໃຈຕິດຕໍ່ເບີໂທ 030-477-1150. 030-477-1150. ພິມເຂົ້າໂລດ ພາສາລາວ ພໍ່ຄຳມອນ ພອນຍາລື. ໂອ້ ເຈາະນ້ຳບາດານ. ໂອ້ ອັນນີ້ເບິ່ງເພັດອັນນີ້ພີ່ນ້ອງ ຕິດຕໍ່ໄດ້ 48 ຊົ່ວໂມງ. ຍາວຂະໜາດ ແຕ່ວ່າ ໜຶ່ງ ສອງ ສາມ ຄັນຈະເຈາະນ້ຳບາດານຕ້ອງຈອງຄິວລ່ວງໜ້າ. ກຳລັງໄດ້ສາມກ້ານເນາະ ລົງໄປເນາະ ກ້ານໜຶ່ງເທົ່າໃດ ແມັດ 20 ແມັດ 5 ແມັດ 5 ໜຶ່ງ 5 ແມັດ 4 ແມັດ 5 ໄດ້ນີ້ຊະ. ສອນມາ ເລື່ອງອະໄລ ພໍ່ຄຳມອນ ພອນຍາລື ໝາກມ່ວງເທົ່ານັ້ນເດ້ ກໍບໍ່ລິມໄວ້ ຄືປະງ່ອຍ. ເບິ່ງວິທີເພິ່ນຊິໄລ່ນ້ຳ ເພິ່ນຊິເອົາຫີນຫາດຂຶ້ນແຕ່ໃນຮູບໍ່ນີ້ເນາະ. ທ້ໆ ເມື່ອກີ້. ລົງຢູ່ບໍ່? ບໍ່ເຂົ້າມາຂີ້ຫີນບໍ່? ທໍ່ນ້ອຍຫຼາຍບໍ່ຈັກ? ບໍ່ເຂົ້າ. ເອົາ ບາດໂຕນີ້ມັນຈະໄດ້ຈັ່ງຂຶ້ນມາ ຫີນກ້ອນໃຫຍ່ໂຕນີ້. ຫີນກ້ອນໃຫຍ່ໂຕນີ້. ເອີ ມັນຊິຍາກຊັ້ນ. ໂອ້ຍ ຈະວ່າຕ້ອງວີລົງແລ້ວກໍແລ້ວກໍຊິເອົາຂອງໃໝ່ກ່ອນ. ບໍ່ເຈົ້າສຽມໃຫຍ່ບໍ່ລົງຢານ. ເອີ ສຽມນ້ອຍ ສຽມນ້ອຍ. ລົງມາເບິ່ງ. ອ່ະ ເບິ່ງທີ່ເພິ່ນເອົາສຽມລົງ. ເພິ່ນເຈາະນີ້ກໍໄດ້ສາມມື້ແລ້ວພີ່ນ້ອງ ແຕ່ວ່າເພິ່ນເຈາະຖືກຫີນຫາດ ນີ້ຫີນຫາດໃຫຍ່ ໃຫຍ່ ບາດໃສ່ສີ ຫີນຫາດ ຫີນຫາດ. ເຈີຫີນຫາດໃຫຍ່ພີ່ນ້ອງເອີຍ. ຖ້າຫາກວ່າ ມີແຕ່ຫີນໃຫຍ່ໆ ພີ່ນ້ອງ. ຖ້າຫາກວ່າໂຊກດີນີ້ ເຈີບ່ອນທີ່ວ່າບໍ່ມີຫີນຫາດນີ້ ກໍຊິປະມານຢູ່ມື້ໜຶ່ງກໍແລ້ວ ກໍສຳເລັດ. ໃຜຢາກມາເຈາະບາດໃສ່ສີ ເຈີຫີນໃຫຍ່ໂລດ. ນີ້ເຈີຫີນຫາດກໍຢາກຄ່ອນຂ້າງຍາກໆ ແດ່ເດ້ນີ້. ບາດໃສ່ສີ ເຈີຫີນໃຫຍ່ໆ ນີ້. ແຕ່ວ່າຫີນນີ້ແມ່ນຂຶ້ນມາແຕ່ບໍ່ ເຫັນບໍ່ ມາແຕ່ບໍ່ຕົວນີ້ ຕົວເຈາະໄຟໄລ່ນ້ຳຢານ. ຫີນຫາດກໍງາມໆ.